ມີໂຍມເພິ່ນຖາມມາວ່າ ອາຈານ ເວລາທີ່ຍາດພີ່ນ້ອງເຮົາຕາຍ ຫຼືວ່າຄົນທີ່ຕາຍໄປແລ້ວ ເຮົາເຮັດບຸນໄປຫາເຂົາເຈົ້ານີ້ ເຂົາເຈົ້າໄດ້ບຸນບໍ່? ໄດ້ບຸນໂລດບໍ່? ຫຼືວ່າໄດ້ຮັບ 100% ບໍ່? ຫຼືວ່າໄດ້ຮັບໃນຮູບແບບໃດ? ມື້ນີ້ອາດຕະມາພາບຊິມາອະທິບາຍໃຫ້ຟັງ. ການເຮັດບຸນຫາຄົນຕາຍນີ້ ຕ້ອງມາເບິ່ງກ່ອນວ່າຄົນທີ່ຕາຍໄປນັ້ນ ເຂົາມີກຳ ຫຼືວ່າມີບຸນອັນໃດທີ່ຈະນອນຢູ່ໃນເງື່ອນໄຂດັ່ງທີ່ຈະກ່າວໄປຂ້າງຕົ້ນ. ເມື່ອຄົນຕາຍໄປແລ້ວນັ້ນ ຖ້າເຂົາມີບຸນ ເຂົາບໍ່ຄ້າງຢູ່ໃນພົບພູມໃດໜຶ່ງ ເຂົາໄດ້ຂຶ້ນສະຫວັນໂລດ. ບຸນທີ່ເຮົາເຮັດໄປກໍຈະບໍ່ຮອດບໍ່ເຖິງເຂົາ. ຍ້ອນຫຍັງ? ເພາະວ່າເຂົາມີບຸນຢູ່ແລ້ວ. ບຸນທີ່ເຮົາເຮັດໄປກໍບໍ່ຈຳເປັນສຳລັບເຂົາເລີຍ, ແຕ່ວ່າບຸນຕົວນັ້ນກໍກັບມາຫາເຮົາຄືນ. ອັນທີສອງ ຖ້າວ່າຄົນນັ້ນຕາຍໄປແລ້ວ ແຕ່ວ່າມີບາບມີກຳຫຼາຍ ຕົກນະລົກທັນທີໄປ, ບຸນທີ່ເຮົາເຮັດໄປ ເຮົາຫວັງວ່າຈະໄປຄ້ຳຈູນເຂົາເຫຼົ່ານັ້ນ ກໍບໍ່ສາມາດຄ້ຳຈູນໄດ້ ເພາະວ່າບາບເຂົາຫຼາຍ ກຳເຂົາຫຼາຍ ເຂົາໄດ້ຮັບຜົນຂອງກຳເຂົາແລ້ວ. ບຸນເຮົານັ້ນບໍ່ສາມາດຊ່ອຍໄດ້. ປຽບສະເໝືອນຄືເຮົາຈະເອົາເງິນໄປຊ່ອຍຄົນໃຫ້ບໍ່ໃຫ້ຕິດຄຸກ ທັງໆທີ່ເຂົາເຈົ້າເຮັດຜິດໜັກມະຫັນ, ເຮົາເອົາເງິນໄປຊື້ຈ້າງຈອບອອຍກໍຊື້ບໍ່ໄດ້, ໄປໄຖ່ໂຕກໍໄຖ່ບໍ່ໄດ້, ເຂົາຕ້ອງໄດ້ຮັບຜົນຂອງກຳຂອງເຂົາເຊັ່ນດຽວກັນ. ກໍລະນີຕໍ່ມາຄື ຄັນຄົນທີ່ຕາຍໄປແລ້ວ ມີບຸນພໍສົມຄວນ, ຮັກສາສິນພໍສົມຄວນໃນຕອນມີຊີວິດຢູ່, ຕາຍປຸບ ໄດ້ໄປເກີດໃນພົບພູມອື່ນ, ຈຸຕິເປັນມະນຸດ ຫຼືວ່າສັດເດຍລະສານໃນພົບຕໍ່ໄປເລີຍ, ບໍ່ໄດ້ໄປຄ້າງຢູ່ບ່ອນໃດ. ບຸນທີ່ເຮົາເຮັດໄປ ອັນນີ້ກໍບໍ່ຮອດບໍ່ເຖິງຄືກັນ. ເພາະວ່າພຸດທະເຈົ້າເພິ່ນບອກວ່າ ບຸນກຸສົນທີ່ເຮົາເຮັດໄປນີ້ ສາມາດອຸທິດໃຫ້ໄດ້ສະເພາະເປດ, ອະສຸລະກາຍ ຫຼືວ່າວິນຍານເລ່ລ່ອນເທົ່ານັ້ນ. ຖ້າໃນກໍລະນີທີ່ຍາດພີ່ນ້ອງ ຫຼືວ່າຄົນທີ່ຕາຍໄປແລ້ວນັ້ນ ຍັງບໍ່ໄດ້ໄປເກີດ, ຍັງວົນວຽນຢູ່ໃນໂລກມະນຸດເຮົາຢູ່ ເປັນວິນຍານເລ່ລ່ອນ, ເປັນເປດອະສຸລະກາຍ, ໄດ້ຮັບຄວາມເດືອດຮ້ອນຫິວໂຫຍຢູ່ຕາມສະຖານທີ່ຕ່າງໆໃນໂລກມະນຸດຢູ່, ພວກເຂົາເຫຼົ່ານັ້ນ ຖ້າວ່າເຮົາເຮັດບຸນໄປຫາ, ເຂົາກໍຈະໄດ້ຮັບຕາມສົມຄວນ, ຕາມຄວາມສາມາດຂອງເຂົາ. ຄັນເຂົາມີກຳຫຼາຍ, ມີບາບຫຼາຍ, ເຂົາບໍ່ສາມາດຮັບບຸນຈາກເຮົາໄດ້ຫຼາຍ, ເຂົາກໍຮັບໄດ້ສ່ຳໜຶ່ງພໍ. ປຽບສະເໝືອນຄືຄົນທີ່ດ້ອຍໂອກາດ, ບໍ່ມີຄວາມສາມາດທີ່ຈະດຳລົງຊີວິດຢູ່ໃນໂລກມະນຸດນີ້ໄດ້, ຢູ່ແບບອຶດໆຢາກໆ, ບໍ່ມີໂອກາດໃນສັງຄົມ, ບໍ່ມີໂອກາດໃນການປະກອບອາຊີບວຽກງານ. ເຮົາໄປຊ່ວຍເຂົາເຈົ້າ, ເຂົາເຈົ້າກໍຈະໄດ້ຮັບຜົນທີ່ເຮົາໄດ້ເຮັດ, ເຮົາໄດ້ຊ່ວຍເຂົາຢ່າງເຕັມປ່ຽມ. ສັນໃດກໍສັນນັ້ນ, ອາດຕະມາປຽບທຽບໃຫ້ເຫັນງ່າຍໆ ຄືຄັນຄົນທີ່ຕາຍໄປແລ້ວມີບຸນຫຼາຍ ໄດ້ຂຶ້ນສະຫວັນ ກໍປຽບສະເໝືອນເສດຖີ, ຄັນເຮົາເອົາເງິນໄປຊ່ອຍເສດຖີກໍບໍ່ໄດ້ເກີດຜົນຫຼາຍ. ເງິນທີ່ເຮົາໄປຊ່ອຍນັ້ນກໍບໍ່ເກີດຄຸນຄ່າ ແລະກໍບໍ່ມີຄວາມສຳຄັນກັບເຂົາຫຼາຍ. ອັນທີສອງ ຄັນວ່າໄປຊ່ວຍມະນຸດດ້ວຍກັນ ກໍປຽບສະເໝືອນຄົນທີ່ມີສິນສະເໝີກັນ, ມີເງິນສ່ຳກັນ. ຄວາມສຳຄັນຂອງເງິນເຮົານັ້ນກໍບໍ່ໄດ້ມີຄວາມສຳຄັນຫຼາຍ. ແຕ່ຖ້າເງິນທີ່ເຮົາໄປຊ່ອຍນັ້ນ ໄປຊ່ອຍຄົນທີ່ກຳລັງຕິດຄຸກຢູ່, ເຂົາເຈົ້າກໍບໍ່ສາມາດໃຊ້ເງິນເຮົາໄດ້. ເຂົາຢາກໄດ້ ແຕ່ວ່າກໍຮັບບໍ່ໄດ້ ຍ້ອນວ່າເຂົາຍັງຕິດຢູ່ໃນຄຸກ, ຍັງຈອງຈຳຢູ່, ປຽບສະເໝືອນຄົນຕົກນະລົກ. ບາດນີ້ອັນທີສີ່ ຄືຄົນທີ່ດ້ອຍໂອກາດ, ຄົນທີ່ບໍ່ມີໂອກາດໃນສັງຄົມ, ບໍ່ສາມາດປະກອບອາຊີບວຽກງານໄດ້, ເປັນຄົນທີ່ອະນາຖາ, ເປັນຄົນທີ່ຂໍທານ, ທີ່ທຸກຍາກແທ້ໆ, ເຮົາໄປຊ່ອຍ, ພວກເຂົາເຫຼົ່ານີ້ຈະເຫັນຄຸນຄ່າຈາກການຊ່ອຍຂອງເຮົາ, ເພາະວ່າເຂົາຂາດເຂີນ, ເພາະວ່າເຂົາອຶດຫິວ, ປຽບສະເໝືອນເປດອະສຸລະກາຍ. ໃຫ້ຍາດໂຍມເຮົາໄດ້ຮູ້ນຳກັນປະມານນີ້. ແຕ່ຖ້າໃນກໍລະນີເຈດຕະນາຂອງຄົນທີ່ຍັງມີຊີວິດຢູ່, ເມື່ອຄົນຕາຍໄປແລ້ວນັ້ນ, ຜູ້ທີ່ຍັງຢູ່ເຮັດບຸນໄປຫາ ເພື່ອຫວັງວ່າບຸນກຸສົນນັ້ນຊິໄປຊ່ວຍໃຫ້ເຂົາເຈົ້າຫຼຸດພົ້ນຈາກນະລົກ, ອັນນີ້ກໍບໍ່ສາມາດຊ່ອຍໄດ້. ຍ້ອນຫຍັງ? ເພິ່ນປຽບເອົາບຸນກຸສົນກັບບາບກຳນີ້ ປຽບສະເໝືອນນ້ຳມັນກັບນ້ຳ. ເມື່ອເອົາມາລວມເຂົ້າກັນ, ມັນຈະແຍກກັນໂດຍອັດຕະໂນມັດ. ມັນຈະແຍກອອກຈາກກັນໂດຍທັນທີ, ບໍ່ສາມາດທີ່ຈະປະສົມກັນເຂົ້າໄດ້. ບາບບຸນກໍຄືກັນ, ໃນເມື່ອບຸກຄົນໃດທີ່ມີບາບຢູ່ແລ້ວ, ເຖິງເຮົາຈະໄປຊ່ອຍເຂົາໂດຍການເຮັດບຸນມະຫາສານ, ເຂົາກໍບໍ່ສາມາດຈະຮັບຂອງເຮົາໄດ້. ເຮົາກໍບໍ່ສາມາດທີ່ຈະດຶງເຂົາໃຫ້ຂຶ້ນສະຫວັນໄດ້. ແຕ່ຖ້າໃນກໍລະນີທີ່ຄົນທີ່ເຂົາຕາຍໄປນັ້ນ ເຂົາເຮັດບຸນຕອນມີຊີວິດຢູ່ແລ້ວ, ເຖິງວ່າຕາຍໄປຍາດພີ່ນ້ອງບໍ່ມີຜູ້ໃດມາເຮັດບຸນຫາເລີຍ, ເຂົາກໍບໍ່ຕົກນະລົກ, ເພາະວ່າບຸນຂອງເຂົາມີຢູ່ແລ້ວ, ເຂົາໄດ້ຂຶ້ນສະຫວັນແນ່ນອນ. ອີກກໍລະນີໜຶ່ງ, ຄັນວ່າບຸກຄົນນັ້ນຊິເປັນຄົນລ່ຳຄົນລວຍ, ແຕ່ຄັນສ້າງບາບສ້າງກຳຫຼາຍ, ເມື່ອຕາຍໄປ, ຍາດພີ່ນ້ອງຈະຖວາຍທານ, ຈະເຮັດນັ້ນເຮັດນີ້, ສ້າງກະຖິນຈັກຮ້ອຍຈັກພັນກອງ, ເຮັດຜ້າປ່າຈັກຮ້ອຍຈັກພັນກອງ, ສ້າງວັດຈັກພັນວັດ, ກໍບໍ່ສາມາດທີ່ຈະທົດໄຖ່ບາບໃຫ້ແກ່ຄົນນັ້ນ ຫຼືວ່າບໍ່ສາມາດທີ່ຈະນຳພາໃຫ້ບຸກຄົນທີ່ຕົກນະລົກນັ້ນຂຶ້ນສະຫວັນໄດ້. ເຂົາຕ້ອງຊ່ອຍເຂົາເອງ. ສັນໃດກໍສັນນັ້ນ ຍາດໂຍມເຮົາ ອາດຕະມາຢາກເຕືອນສະຕິ ຜູ້ທີ່ຍັງມີຊີວິດຢູ່ ມີໂອກາດໃນການເຮັດບຸນຢູ່ຕອນນີ້ ຈົ່ງສັ່ງສົມເອົາຄວາມດີ ຢ່າໄດ້ຄອຍຖ້າການອຸທິດບຸນຈາກຄົນອື່ນ ຢ່າໄດ້ຄອຍຖ້າຫວັງຜົນວ່າຄົນອື່ນຈະເຮັດບຸນຫາເຮົາເມື່ອເຮົາຕາຍໄປ ຢ່າໄດ້ຄອຍຖ້າວ່າລູກຫຼານຈະສົ່ງເຮົາເຖິງສະຫວັນໄດ້ຍ້ອນການເຮັດບຸນຕອນເຮົາຕາຍ. ຈົ່ງເຫັນໂອກາດ ແລະ ເວລາ, ຈົ່ງເຫັນຄວາມສຳຄັນໃນເວລາທີ່ເຫຼືອຢູ່ໃນການເຮັດບຸນ, ຂົນຂວາຍ, ສ້າງໂດຍຕົນເອງ ແລ້ວຈະບໍ່ຕ້ອງລໍຖ້າຈາກຄົນອື່ນ. ຂໍຈະເລີນພອນ.